嗨，大家好，我们又见面了，欢迎您来到今天的中文课，我是你们的汉语老师吴兰。今天的课程里，我们将学到十字旁和十字旁的一些字。 ສະບາຍດີທຸກຄົນເນາະ, ຂໍຕ້ອນຮັບເຂົ້າສູ່ຊ່ອງອູລາສະຕູດິໂອ. ຄລິບນີ້ເນາະ ອາຈານຈະມາສອນໃຫ້ທຸກຄົນຮູ້ຈັກ 十字旁 ເນາະ ແລະ ມາຮູ້ຈັກອັກສອນຈຳພວກໜຶ່ງຂອງ 十字旁 ເນາະ. ທຳອິດເນາະ ເຮົາຈະມາເບິ່ງ 十字旁 ໂຕນີ້ນຳກັນເນາະ. 十字旁 ໂຕນີ້ກໍຄືມັນເປັນຄຳຫຍໍ້ຈາກ 食物的食，粮食的食。 ແລ້ວຄຳວ່າ 食物 ນີ້ແມ່ນແປວ່າຂອງກິນ ອາຫານນັ້ນເອງເນາະ. ຄຳສັບທີ່ມີ 十字旁 ນີ້ແມ່ນ ຄຳສັບນັ້ນຈະມີຄວາມໝາຍກ່ຽວກັບອາຫານຂອງກິນເນາະ. ຕົວຢ່າງເຊັ່ນ 飯 ເຂົ້າທີ່ພວກເຮົາກິນນັ້ນເນາະ ເຮົາເວົ້າວ່າ 飯 ກິນເຂົ້າເຮົາກໍຈະເວົ້າວ່າ 吃飯 ແມ່ນຕິ. ເຊິ່ງ 飯 ໂຕນີ້ມັນຈະມີ 十字旁 ຕິດຢູ່ນຳເນາະ. ສອງເນາະ ຄຳວ່າ 餅 餅乾的餅 餅乾 ກັບ 餅 ກໍຄືອາຫານຈານໜຶ່ງຫັ້ນແຫຼະເນາະ ເຊິ່ງເປັນຂະໜົມນັ້ນເອງເນາະ, ຂະໜົມທີ່ເປັນກ້ອນມົນໆ. ຕໍ່ໄປເນາະ ຄຳວ່າ 餃子 餃子 ກໍຄືກ້ຽວເນາະ, ກ້ຽວທີ່ຄົນຈີນເຂົາມັກກິນຫັ້ນເນາະ. ຕໍ່ໄປເນາະ 饅頭 饅頭 ກໍຄືຊາລາເປົາທີ່ເປັນຊາລາເປົາບໍ່ມີໄສ້ເນາະ, ທາງໃນບໍ່ມີຫຍັງເລີຍເນາະ, ເປັນເນື້ອ ແປ້ງເທົ່ານັ້ນເນາະ. ແລ້ວຊາລາເປົາທີ່ມີໄສ້ເດ, ຊາລາເປົາທີ່ມີເນື້ອເປັນຊີ້ນບໍ ເປັນອີ່ຫຍັງກໍແລ້ວແຕ່ເນາະ, ອັນນັ້ນເຂົາເອີ້ນວ່າ 包子 ເນາະ, 包子. ຕໍ່ໄປເນາະ ຄຳວ່າ 飲料 飲料的飲 ແປວ່າເຄື່ອງດື່ມເນາະ, ຂອງດື່ມ ເຄື່ອງດື່ມ. ຕໍ່ໄປເນາະ ຄຳວ່າ 飽 飽 ກໍຄືອີ່ມ. ອີ່ມຍ້ອນຫຍັງບາດນີ້ນະ? ອີ່ມຍ້ອນເຮົາກິນອາຫານເຂົ້າໄປເນາະ ຈຶ່ງ 飽. ເຊິ່ງຄຳວ່າ 飽 ມັນຈະມີ 十字旁 ແນ່ນອນແມ່ນເດ. ແລ້ວໂຕສຸດທ້າຍສຳລັບອັກສອນຂອງ 十字旁 ໂຕນີ້ເນາະ ກໍຄື 餓 餓 我餓了 ຫິວເນາະ ຫຼືວ່າຢາກ ຢາກກິນແລ້ວ ອັນນັ້ນເນາະ 餓. 十字旁 ໂຕທີສອງເນາະ ນັ້ນກໍຄື 十 ເລກ 10 ເນາະ, ເຮົາຂຽນເປັນ 十字旁 ຢູ່ທາງຂ້າງຂອງຄຳສັບອື່ນເນາະ, ອັກສອນໂຕອື່ນເນາະ. ເຊິ່ງອາຈານບອກເລີຍວ່າຄຳນີ້ນີ້ແມ່ນອາຈານບໍ່ຊັດເຈນ ຈຶ່ງບໍ່ເວົ້າເລີຍເນາະ, ອາຈານຈະຍົກແຕ່ຄຳສັບທີ່ເປັນ 十字旁 ເນາະ, ຄຳສັບຂອງ 十字旁 ໃຫ້ທຸກຄົນໄດ້ຮູ້ຈັກກໍແລ້ວກັນເນາະ. ຄືໂຕທີໜຶ່ງເນາະ ມັນຈະມີ 博 博士的博 博士 ກໍຄືປະລິນຍາເອກເນາະ. ໂຕທີສອງ 男 男 ມັນຈະມີ 十 ຢູ່ເທິງເນາະ, 十 ຢູ່ເທິງ 南 ກໍຄືໃຕ້ເນາະ ຫຼືວ່າທາງໃຕ້ເນາະ, ເຮົາກໍວ່າ 南部 南. ໂຕຕໍ່ໄປເນາະ ກໍຄື 賣 賣 ກໍຄືຂາຍເນາະ, ຂາຍອອກໄປ ຂາຍເຄື່ອງຂາຍຂອງ ອັນນັ້ນເຮົາເອີ້ນວ່າ 賣. ເຊິ່ງ 賣 ຄຳນີ້ຄືກັນເນາະ ມັນຈະມີ 十 ຢູ່ເທິງ. ຕໍ່ໄປເນາະ ກໍຄືຫົວໜ່ວຍມວນສານ ກຣາມເນາະ, ເຮົາກໍເວົ້າວ່າ 克 ເນາະ. ເຊິ່ງຄຳວ່າ 克 ຄືກັນເນາະ ມັນຈະມີ 十字旁 ຢູ່ເທິງເນາະ, 十字頭. ຕໍ່ໄປເນາະ 華 豪華的華 ກໍຄືຫຼູຫຼາເນາະ, ຫຼູຫຼາ. ຕໍ່ໄປເນາະ ເຮົາຈະໄປຮຽນຮູ້ຄວາມໝາຍ ແລະ ອັກສອນຈຳນວນໜຶ່ງຂອງ 十字旁 ໂຕທີສາມນຳກັນເນາະ, ນັ້ນກໍຄື 石頭的石 ເນາະ. ຄຳສັບຄຳວ່າ 十字旁 ມັນເປັນຄຳສັບທີ່ດັດແປງມາຈາກ 石頭 石頭 ກໍຄືໝາກຫີນ. ເຊິ່ງອັກສອນທີ່ມີ 十字旁 ມັກຈະກ່ຽວກັບແຮ່ທາດເນາະ, ມັກຈະກ່ຽວກັບຂອງແຂງ ທາດແຂງເນາະ. ຕົວຢ່າງຄຳວ່າ ແຂງ ກໍມີເນາະ, ມີ 十字旁. ແຂງ ພາສາຈີນເຂົາຈະວ່າ 硬 硬. ໂຕທີສອງເນາະ ຄຳວ່າ ຕັດ ເຂົາກໍຈະເວົ້າວ່າ 砍 砍. ແລ້ວຄຳວ່າ ຕັດ ນີ້ແມ່ນ 砍 ໂຕນີ້ມັນມີ 十字旁 ໄດ້ແນວໃດ ຫຼືວ່າຄຳນີ້ມັນຈະກ່ຽວກັບໝາກຫີນໄດ້ແນວໃດເນາະ. ເຊິ່ງຄຳນີ້ນີ້ແມ່ນເປັນຄຳທີ່ໃຊ້ມາແຕ່ ສະໄໝດຶກດຳບັນເນາະ, ຍຸກດຶກດຳບັນ ສະໄໝບູຮານເນາະ, ນັ້ນກໍຄືໃນຍຸກທີ່ບໍ່ມີຜ້າ ບໍ່ມີອຸປະກອນການທຳມາຫາກິນເນາະ, ເຊິ່ງຈຳເປັນຕ້ອງໃຊ້ສິ່ງທີ່ມີຢູ່ ນັ້ນກໍຄືໝາກຫີນ ຫຼືບໍ່ແມ່ນກໍເອົາກະດູກສັດມາເຮັດເປັນເຄື່ອງມືອຸປະກອນໃນການທຳມາຫາກິນແມ່ນເດ. ເຊິ່ງໃນເວລານັ້ນເຮົາໄປຕັດໄມ້ ຕັດອີ່ຫຍັງກໍແລ້ວແຕ່ເນາະ, ເຮົາບໍ່ມີພ້າ ບໍ່ມີມີດ ເຮົາຕ້ອງເຮັດແນວໃດ? ເຮົາໃຊ້ໝາກຫີນຕັດເອົາແມ່ນເດ. ເຊິ່ງນີ້ກໍເປັນທີ່ມາຂອງຄຳວ່າຕັດເນາະ, ຄຳວ່າຂານ. ຕໍ່ໄປເນາະ ຄຳວ່າແຮ່ທາດເນາະ, ຂວ້າງ ເຮົາເວົ້າວ່າຂວ້າງ ຂວ້າງກໍມີ 石字旁 ຄືກັນເນາະ. ຕົວຕໍ່ໄປເນາະ ຖ້ວຍ ຖ້ວຍທີ່ເຮົາໃສ່ເຂົ້າກິນ ຫວານເນາະ ຫວານ. ແລ້ວຫວານມັນຈະກ່ຽວພັນກັບໝາກຫີນໄດ້ແນວໃດ ທັງໆທີ່ບໍ່ໄດ້ເຮັດດ້ວຍໝາກຫີນເນາະ? ເຊິ່ງມັນຄືທາດແຂງຈະໜຶ່ງທີ່ເປັນເຄື່ອງປັ້ນດິນເຜົາເນາະ. ອັກສອນຕໍ່ໄປເນາະ ນັ້ນກໍຄື ຈວນ ຈວນກໍຄືດິນຈີເນາະ. ດິນຈີແມ່ນຫຍັງບາດນີ້? ດິນຈີເປັນຫຍັງຕ້ອງມີ 石字旁 ແດ່? ມັນເປັນຄຳສັບທີ່ສື່ເຖິງທາດແຂງເນາະ, ທາດແຂງ ຫຼືວ່າຂອງແຂງຈະໜຶ່ງເນາະ. ເຊິ່ງດິນຈີມັນເປັນສິ່ງປະດິດທີ່ມະນຸດເຮົາໄດ້ເຮັດອອກມາຈາກດິນເນາະ, ເອົາໄປປະສົມກັບນ້ຳຈຳນວນໜຶ່ງ ແລ້ວເຮົາມາເຜົາໃຫ້ມັນແຂງເພື່ອນຳໄປໃຊ້ຕໍ່ເນາະ. ໂອເຄ ນີ້ກໍຄືບົດຮຽນໃນມື້ນີ້, ຫວັງວ່າຈະເປັນປະໂຫຍດໃນການຈື່ຄຳສັບເນາະ. 好，今天的中文课我们就到这里，我们下个视频见，不见不散。